ແລ້ວບັດເນື້ອ. ເປັນເລື່ອງລາວຂອງຢູຈິຂີ່ຫໍຂອງເຂົານັ້ນຢູ່ກັບສວນໜ້າບ້ານຂອງຂົງຄຽງ ທີ່ສວນດັ່ງກ່າວຄ່ອນເຂົ້າລົກ ອີກທັງແສງແດດກໍຍັງສ່ອງຂອງໄປບໍ່ເຖິງ. ໃນຂະບວນທີ່ຢູຈິກຳລັງອ່ານໜັງສືໄປເລື້ອຍເປື່ອຍ ຈົນກະທັ່ງເຂົາໄດ້ຍິນສຽງຂອງໃຜສັກຄົນທີ່ກຳລັງເດີນຜ່ານເຄງໃນບ້ານຫຼັງນັ້ນ. ຄົນຄົນນັ້ນດູທາງຈະເປັນໝໍ, ແຕ່ພໍໝໍຄົນນັ້ນໄດ້ເປີດປະຕູເຄງຂອງໄປ, ເຂົາກໍຍິນສຽງຂອງລິນກຣີດຮ້ອງຂຶ້ນ. ສິ່ງທີ່ລິນາແມ່ນລູກສາວຂອງຂົງທີ່ມີອາການປ່ວຍຕັ້ງແຕ່ກຳເນີດ ຈົນກະທັ່ງໃນຕອນນີ້ເອກໍບໍ່ເຄີຍອອກຈາກບ້ານເລີຍ. ດ້ວຍອາການຂອງເອທີ່ຈາກທີ່ເຂົາໄດ້ຍິນສຽງຮ້ອງບອກວ່າເອກວມຫຼັງ ແລະ ມີມລັງເຕັມຕົວໄປໝົດ ໃນຂະບວນທີ່ແມ່ຂອງເອກໍມອງບໍ່ເຫັນ. ດັ່ງນັ້ນເອກໍໜ້າຈະມີອາການແນວໆເຫັນພາບຫອນຂອງລັງກໍປິດໄດ້. ຫຼັງຈາກຄຸນໝໍລຶກຄົນນັ້ນກັບໄປ, ເອກໍດູຈະສົ່ງບິນລົງ, ເອກໍຊອບແຫວມອອກມາທາງໜ້າຕ່າງໄປຍັງພົງຫຍ້າໜ້າບ້ານຂອງເອ. ສິ່ງທີ່ໃນຂະບວນນັ້ນຢູຈິໄດ້ມອງເຫັນເອຢູ່. ພໍເອຮູ້ວ່າເຂົາກຳລັງມອງເອ, ເອກໍໄດ້ຍິ້ມໃຫ້ເຂົາ ແລະ ຊີ້ນິ້ວໄປຍັງພົງຫຍ້າໜ້າບ້ານ. ແຕ່ໃນຈັງຫວະທີ່ເອຍື່ນແຂນອອກມາ, ເຂົາກໍຈະສາມາດມອງເຫັນຮູທີ່ຂຶ້ນຕາມເນື້ອຕາມຕົວຂອງເອ. ສິ່ງນີ້ມັນເປັນເລື່ອງທີ່ຍັງຄົງຕິດຄ້າງຄາໃຈຂອງເຂົາຕັ້ງແຕ່ໄວເດັກກ່ຽວກັບໂລກທີ່ເອເປັນ. ແລະ ພາບກໍໄດ້ຍ້ອນໃຫ້ເຫັນເຫດການໃນໄວເດັກຂອງຢູຈິ ທີ່ໃນຂະບວນນັ້ນປູ່ຂອງເຂົາໄດ້ປ່ວຍເປັນໂລກປະຫວັດ ແລະ ຮ້ອງວ່າໜາວຢູ່ຕອນທັນທີ ບໍ່ໄດ້ບອກກັບເຂົາໃນວັນນັ້ນວ່າ ຄູກຳລັງຈະໄປສວນແລ້ວ. ແລ້ວສັກພັກສຽງຂອງປູ່ກໍໄດ້ງຽບໄປ. ຢູຈິຈຶ່ງໄດ້ເປີດປະຕູຂອງເຂົາໄປດູ ແລະ ໄດ້ຮູ້ວ່າປູ່ຂອງເຂົາໄດ້ຈາກໄປແລ້ວ. ໂດຍສະພາບຂອງປູ່ນັ້ນເຕັມໄປດ້ວຍຮູປະຫວັດທີ່ເກີດຂຶ້ນ. ສິ່ງທີ່ຮູເຫຼົ່ານັ້ນມັນກໍເໝືອນຮູທີ່ຂຶ້ນຢູ່ຕົວຂອງລິນາໃນຕອນນີ້. ມັນຈຶ່ງເຮັດໃຫ້ເຂົາຊົງຊັບວ່າໂລກທີ່ເອເປັນຢູ່ນັ້ນໜ້າຈະເປັນໂລກດຽວກັນກັບທີ່ປູ່ຂອງເຂົາເຄີຍເປັນມາກ່ອນ. ແລະ ສັກພັກພໍ່ ແລະ ແມ່ຂອງລິນາກໍໄດ້ດຶງເອກັບຂອງເຂົາກັບຂອງບ້ານ. ໃນວັນນັ້ນ ຢູຈິກໍໄດ້ອອກໄປຫາຮິໂດະ ເພື່ອນສະໜິດທີ່ຍານການຄຳ. ເຂົາຈຶ່ງໄດ້ເລົ່າເລື່ອງນີ້ໃຫ້ຮິໂດະຟັງ ແລະ ກຳຊັບວ່າຢ່າໄດ້ເລົ່າເລື່ອງນີ້ໃຫ້ໃຜຟັງກໍເປັນອັນຂາດ. ແຕ່ເຖິງແບບນັ້ນ ອິດດຽວກໍຮູ້ສຶກບໍ່ເຊື່ອວ່າໂລກທີ່ເຮັດໃຫ້ເກີດຮູເລືອດຫຸ້ງບົນຮ່າງກາຍຂອງມະນຸດທັງສິ້ນຈິງ. ເອົາສິ່ງທີ່ຢູຈິລອງຖາມໂລກທີ່ປູ່ເຄີຍເປັນ, ທາງບ້ານກໍບອກວ່າເຂົານັ້ນຝັນໄປ ແລະ ບໍ່ຍອມບອກຂໍ້ມູນໃດເສຍ. ໃນວັນຖັດມາ ອິດດີໂອກໍໄດ້ມາຢ້ຽມຢູຈິທີ່ບ້ານ. ເຂົາໄດ້ບອກກັບຢູຈິວ່າ ເຂົາໄດ້ເລົ່າເລື່ອງຂອງລີນາໃຫ້ແມ່ຟັງແລ້ວ. ສິ່ງທີ່ຢູຈິກໍໄດ້ບອກກັບເຂົາວ່າບໍ່ໜ້າເອົາເລື່ອງຂອງລີນາໄປເລົ່າຕົວເລຍ, ແຕ່ເຂົາກໍບອກໃຫ້ຢູຈິຟັງກ່ອນ, ໂດຍຮິໂດະບອກວ່າແມ່ຂອງເຂົານັ້ນຮູ້ຈັກກັບລີນາດ້ວຍ, ເພາະເມື່ອກ່ອນແມ່ຂອງເຂົາເປັນພະຍາບານ. ແມ່ເຄີຍເຂົ້າໄປໃນບ້ານຫຼັງນັ້ນໃນຕອນທີ່ລີນາເພິ່ງຄອດອອກ ແລະ ເມື່ອລີນາຄອດອອກມາ ເອກໍບໍ່ຫາຍແທ້ຈິງ. ມັນບໍ່ເຊັ່ນວ່າເອຕາຍແລ້ວ, ເອຍັງຄົງມີຊີວິດຢູ່ຈົນຜ່ານໄປບໍ່ກີ່ມື້. ການເມື່ອຕາມຕົວຂອງເອກໍເກີດດູຂຶ້ນມາເຕີມໄປດ້ວຍ ໂດຍແມ່ບອກວ່າດິນນ້ຳນັ້ນຫາຍໃຈຜ່ານຮູພວກນັ້ນ, ແຕ່ຮິໂດະກັບມອງວ່າ ບາງທີແມ່ຂອງເຂົາອາດຈະພູດເລື່ອງກໍເປັນໄດ້. ແລະ ສັກພັກນີ້ ເດີວໍກໍໄດ້ສັງເກດເຫັນຊັ້ນວາງໜັງສືທີ່ເຕີມໄປດ້ວຍໜັງສືແກ່ຂອງປູ່ຢູຈິ. ເຂົາຈຶ່ງໄດ້ຂໍເປີດດູເພື່ອຈະເຈີເບົາຊາດວ່າຄຸນປູ່ຂອງເຂົານັ້ນຕາຍຍັງໄງ, ເພາະວ່າຫໍທີ່ຢູຈິຢູ່ໃນຕອນນີ້ກໍເຄີຍເປັນຫໍຂອງຄຸນປູ່ມາກ່ອນ ແລະ ຮິໂດະກໍໄດ້ເປັນຄູ່ກັບໄດອາຣີຂອງຄຸນປູ່. ສິ່ງທີ່ໃນນັ້ນມີຂໍ້ມູນຂອງສິ່ງຂອງບາງຢ່າງທີ່ບໍ່ຄຸ້ນຕາ. ຄຸນປູ່ໄດ້ຂຽນໄດອາຣີໄວ້ ໃນວັນນັ້ນເຂົາໄດ້ຂອງແປກບາງຢ່າງມາ. ມັນເປັນກໍມະລົດສະຫຼັກສີຂຽວ. 13 ກັນຍານ ຜູກແອແຕ່ຈ້ອງມອງມັນຢູ່ທັງວັນ. 23 ກັນຍານ ຢູ່ດີໆ ປູ່ກໍຮູ້ສຶກໜາວສັ່ນໄປທັງຕົວ. ມັນເປັນຄວາມໜາວທີ່ຈາກໃຈຫຼາຍ. ຈາກນັ້ນຮ່າງກາຍຂອງປູ່ກໍເລີ່ມມີຮູເກີດຂຶ້ນ ແລະ ກະຈາຍໄປທົ່ວ. 25 ກັນຍານ ຊ່ວງເວລາບ່າຍໆ ຈູ່ໆກໍມີໝໍທີ່ບໍ່ມີໃຜເລີຍເຂົ້າມາສີດຢາໃຫ້ກັບປູ່. ສິ່ງທີ່ທາງບ້ານກໍປ່ອຍໃຫ້ສີດ ເພາະຮູ້ສຶກວ່າບໍ່ມີທາງທີ່ຈະຮັກສາ. ຕະຫຼາດນີ້ 27 ກັນຍານ ວັນນີ້ອາການຂອງປູ່ເລີ່ມແຍກຂອງເຂົາໄປທຸກທີ່ ເພາະຮູນັ້ນມັນໄດ້ກະຈາຍໄປທົ່ວຮ່າງກາຍຂອງປູ່ແລ້ວ ແລະ ອີກທັງກໍຍັງສຳຜັດເຖິງອາກາດທີ່ແທກຜ່ານຮູນັ້ນໄດ້ທັນທີ. ແລ້ວ 29 ກັນຍາ ໝອກກໍມີກຸ່ມແມ່ລັງຈາກໃສບໍ່ຮູ້ເຂົ້າມາທາງໜ້າຕ່າງ. ສິ່ງນັ້ນມີຮູບຮ່າງເໝືອນກັບທີ່ສະຫຼັກໄວ້ ຂີ່ມອບດຽວສີຂຽວ. ເຂົາຮູ້ສຶກວ່າມັນໄດ້ເຂົ້າໄປທາງຮູດ້ານຫຼັງ ແລະ ສຳຜັດໄດ້ວ່າມັນແຕກຢູ່ດ້ານໃນ. 2 ຕຸລາຄົນນີ້ປູ່ເລີ່ມອ່ອນແອ ອີກທັງໜູກໍຍັງເພີ່ມຈຳນວນຂຶ້ນເລື້ອຍໆແບບບໍ່ຈົບບໍ່ສິ້ນສຸດ ຈົນປູ່ຄິດວ່າມັນແມ່ນຄຳສາບ, ມັນຕ້ອງເປັນຄຳສາບຂອງມອກດຽວສີຂຽວ. ພໍປູ່ຄິດໄດ້ດັ່ງນັ້ນ, ເຂົາໄດ້ໃຊ້ແຮງຮັດສຸດທ້າຍວ່າມັນຖິ້ມໄປທາງໜ້າຕ່າງ. ຈາກນັ້ນຢູຈິເຊື່ອວ່າມັນກໍຄົງຈະໄປຕົກທີ່ຜູ້ບ້ານຂອງດີນາ, ມັນຈຶ່ງສົ່ງຜົນໃຫ້ເອໂດນຄຳສາບໄປດ້ວຍ. ຂະນະນັ້ນທັງຄູ່ກໍໄດ້ສັງເກດເຫັນດີນາທີ່ອອກມາຢືນລິມໜ້າຕ່າງ, ພໍມັນຍິ້ມໃຫ້ກັບພວກເຂົາ ແລະ ບອກໃຫ້ຊີ້ໄປຍັງພວກໄມ້ທີ່ເດີມ. ແລະ ສັກພັກໝໍລຶກລັບຄົນກ່ອນໄດ້ປາກົດຕົວຂຶ້ນອີກຄັ້ງ. ພໍລີນາໄດ້ເຫັນເອກໍມີອາການຄລຸ້ມຄລັງເໝືອນກັບວ່າເອນັ້ນຄົນນີ້ມາກ. ຕົກດຶກຄືນນັ້ນ, ຢູຈິທີ່ຍັງຄົງຊົງຊັບໃນຕົວໝໍລຶກລັບຄົນນັ້ນຢູ່ ຈຶ່ງແນະນຳໄດລີຂອງປູ່ມາດູອີກຄັ້ງ ແລະ ພໍນຶກເຖິງໜ້າໝໍຄົນນັ້ນ, ເຂົາກໍຄິດວ່າຕ້ອງເປັນໝໍຄົນດຽວກັນກັບຄົນທີ່ມາສີດຢາໃຫ້ກັບປູ່ຂອງເຂົາແນ່ໆ. ແລະ ຖ້າໝໍລຶກລັບຄົນນັ້ນໂຜ່ລຳອອກມາເປັນທີ່ໝອກດຽວສີຂຽວນັ້ນຢູ່ໄກໆ, ສິ່ງນັ້ນກໍບໍ່ແນ່ວ່າໝໍຄົນນັ້ນອາດຈະຕາມຫາມັນຢູ່ກໍເປັນໄດ້. ເຂົາຈຶ່ງເກີດໄອເດຍວ່າຈະລອງໄປຫາໝອກດຽວສີຂຽວນັ້ນດູ ເພື່ອຈະນຳໄປໃຫ້ກັບໝໍລຶກລັບ, ເພາະບໍ່ແນ່ວ່າຖ້ານັ້ນວິດາອາດຈະຫາຍເປັນປົກກະຕິກໍເປັນໄດ້. ແລ້ວພາບກໍໄດ້ປາກົດໃຫ້ເຫັນວ່າ ໃນສະຫວັນກາງດຶກຄືນນັ້ນ ມີຄົນກຳລັງຄົ້ນຫາໝອກດຽວສີຂຽວຢູ່ທີ່ສວນໜ້າບ້ານຂອງລີນຳ ແລະ ໃນສຸດທ້າຍເຂົາໄດ້ຫາມັນຈົນເຈີ. ແຕ່ທວ່າໃນວັນຖັດມາ ສະພາບອາກາດດັດແປງເພາະມີໄຕ້ຝຸ່ນເຂົ້າ ແລະ ໃນຂະບວນທີ່ຢູຈິກຳລັງນັ່ງທຳການບໍ່ຢູ່ໃນຫ້ອງ, ຈູ່ໆໄຟໃນບ້ານກໍໄດ້ດັບລົງ. ອີກທັງເຂົາກໍຍັງໄດ້ຍິນສຽງບາງຢ່າງທີ່ກຳລັງກະແທກຢູ່ທີ່ໜ້າຕ່າງ. ສິ່ງທີ່ເມື່ອເຂົາເປີດບ້ານອອກດູ, ເຂົາກໍແທບຊັອກເມື່ອມີຄົນທີ່ກຳລັງຄົ້ນຢູ່ທີ່ໜ້າກາກ, ໂດຍຕາມຮ່າງກາຍຂອງເຂົານັ້ນມີຮູທີ່ຂຶ້ນເຕັມໄປໝົດຈົນດູບໍ່ອອກເລີຍວ່າຄົນນັ້ນເປັນໃຜ. ຢູຈິເຈັດຖາມອອກໄປວ່າເຂົານັ້ນເປັນໃຜ, ເຂົາກໍໄດ້ບອກວ່າເຂົານັ້ນແມ່ນຮິໂດເອງ. ສຽງຂອງຮິໂດມັນໄດ້ກໍອອກມາແປລັກແປລັກເພາະຮູບົດສົກທີ່ຂຶ້ນຕາມຮ່າງກາຍ. ຮິໂດໄດ້ບອກວ່າເຂົານັ້ນໜາວມາກ ກ່ອນຈະໃຊ້ໝອກດຽວສີຂຽວທີ່ຢູ່ໃນມືທຸບກະຈົກໜ້າຕ່າງຈົນແຕກ ແລະ ຍື່ນໃຫ້ເຂົາດູວ່ານີ້ໄກ ມັນໝອກດຽວສີຂຽວທີ່ເຂົາເກັບມາໄດ້ຫຼັງຈາກທີ່ໄດ້ອ່ານໄດລີຂອງຄຸນປູ່ຢູຈິ ແລະ ມັນກໍຕົກຢູ່ທີ່ລີນຳນັ້ນຊິບໍ. ສິ່ງນັ້ນໃນຕອນແລກເຂົາກໍບໍ່ຄິດວ່າຄຳສາບນັ້ນຈະມີຢູ່ຈິງ, ແຕ່ໃນຕອນນີ້ເຂົາກໍໄດ້ຮູ້ຊຶ້ງແລ້ວ ເມື່ອເຂົານັ້ນຕົກຢູ່ໃນສະພາບແບບດຽວກັນກັບເອ ແລະ ຄຸນປູ່. ອີກທັງຍັງບອກວ່າໂລກຂຸນຂຽວນັ້ນມັນມີຄ່າມາກຈິງໆ, ເພາະເຂົາຮູ້ສຶກຫຼົງໃຫຼມັນມາກ, ແຕ່ຄຳສາບກໍຍັງຄົງມີຢູ່ຈິງ. ອີກທັງເມື່ອປາກົດລຸກຂຶ້ນຕາມຮ່າງກາຍ, ໝໍລຶກລັບຄົນນັ້ນກໍໂຜ່ລຳອອກມາ. ໝໍຄົນນັ້ນຈະຕ້ອງເປັນເທວະທູດແຫ່ງຄວາມຕາຍແນ່ໆ ແລະ ໃນຈັງຫວະທີ່ເຂົາພູດເຖິງໝໍລຶກລັບຄົນນັ້ນກໍໄດ້ໂຜ່ລຳອອກມາຈິງໆ. ຮິໂດຮູ້ສຶກຕົກໃຈ ແລະ ຫວາດກະລົວມາກ, ເຂົາຈຶ່ງໄດ້ວິ່ງໜີໄປ ແລະ ໝໍນຶກ ແລະ ກໍໄດ້ເດີນຜ່ານໜ້າຢູຈິດ້ວຍທ່າທາງທີ່ນິ່ງໆ ພາຍໃຕ້ລົມມໍລະສຸມທີ່ໂຫມກະໜ່ຳ. ແລະ ໃນວັນຕໍ່ມາ ຢູຈິເຂົາໄດ້ຂໍ້ມູນວ່າມີຄົນພົບສະບອບຮິໂດຢູ່ທີ່ລິມແມ່ນ້ຳ, ສ່ວນໝອກດຽວສີຂຽວນັ້ນກໍໄດ້ຫາຍໄປຢ່າງໄຮ້ຮ່ອງຮອຍ ໂດຍບໍ່ຮູ້ເລີຍວ່າເກີດອະໄລໃນຄືນນັ້ນ. ແຕ່ທວ່າມັນກໍມີເລື່ອງທີ່ໜ້າແປກໃຈ, ເພາະເມື່ອຜ່ານໄປໄດ້ບໍ່ນານ ຫຼັງຈາກເລື່ອງລາວການຕາຍຂອງຮິໂດ ແລະ ການຫາຍໄປຂອງໝອກດຽວສີຂຽວ, ອາການປ່ວຍຂອງລີນາກໍໄດ້ຫາຍໄປເຊັ່ນກັນ. ເອກັບຄືນມາເປັນປົກກະຕິ ໂດຍຕາມເນື້ອຕາມຕົວຂອງເອບໍ່ຖິ້ງແມ່ນບໍ່ຖິ້ງແມ່ນບໍ່ຖິ້ງລອຍວ່າເຄຍເກີດຮູ້ທີ່ເຂົາເຄຍເຫັນມາກ່ອນແມ່ນແບບນັ້ນ. ຄົນກະບອກ. ເປັນເລື່ອງລາວຂອງຊາຍຄົນໜຶ່ງທີ່ຊື່ຮາລຸຮິໂກະ. ຄາວນັ້ນເກີດໃນຄອບຄົວນັກແສດງຫຸ່ນເຊີດເດີນສາຍທີ່ຍາກຈົນ, ສິ່ງທີ່ມີພໍ່ຂອງເຂົາເປັນຫົວໜ້າຄະນະ ແລະ ມີລູກໆເປັນລູກຄະນະ ແລະ ຕັ້ງແຕ່ທີ່ເຂົາຈຳຄວາມໄດ້, ພີ່ນ້ອງຂອງເຂົາຊຶ່ງປະກອບດ້ວຍ ລັດສະມີ ນ້ອງສາລີ ແລະ ຢູກິຮິໂກະ ພີ່ຊາຍ ກໍໄດ້ເດີນທາງໄປຕາມເມືອງຕ່າງຢູ່ຕະຫຼອດ ຈົນກະທັ່ງເຖິງຕອນນີ້ ຮາລຸຮິໂກະກໍໄດ້ມາຍັງເມືອງເມືອງໜຶ່ງທີ່ເຂົາບໍ່ຮູ້ຈັກ ແຕ່ກໍຕ້ອງທຳງານແສດງ. ສັກພັກກໍຈຶ່ງໄດ້ມີໂອກາດເຂົ້າມາຮຽນໃນໂຮງຮຽນໃນເມືອງນັ້ນ, ໂດຍຄູປະຈຳໄດ້ແນະນຳເຂົາໃຫ້ເພື່ອນໆໃນຫ້ອງໄດ້ຮູ້ຈັກວ່າຄອບຄົວຂອງເຂົາເປັນນັກແສດງຫຸ່ນເຊີດ ແລະ ເຖິງແມ່ນວ່າຮາລຸຮິໂກະຈະຢູ່ທີ່ນັ້ນບໍ່ນານ, ຄູກໍຢາກໃຫ້ທຸກຄົນໄດ້ສະໜິດກັບເຂົາດ້ວຍ. ຫຼັງເລີກ ແລະ ນິຍາມ ຂະນະທີ່ຮາລຸຮິໂກະກຳລັງເດີນກັບບ້ານ ທີ່ໂນນຸນັກຮຽນຍິງໃນຫ້ອງກໍໄດ້ເຂົ້າມາທຳຄວາມຮູ້ຈັກກັບເຂົາ ເພາະເອນັ້ນສົນໃຈກ່ຽວກັບການແສດງຫຸ່ນເຊີດທີ່ຄອບຄົວຂອງເຂົາທຳຢູ່. ເອຈຶ່ງໄດ້ຂໍໃຫ້ເຂົາຊ່ວຍພາເອໄປດູຫຸ່ນເຊີດທີ່ບ້ານ, ສິ່ງທີ່ມາເຖິງ ທີ່ໂນໂນກໍຮູ້ສຶກຕື່ນຕາຕື່ນໃຈກັບຫຸ່ນເຊີດທີ່ຖືກແຂນເອົາໄວ້ຫຼາຍໃນລົດບ້ານ ແລະ ສາຍຕາຂອງເອກໍໄດ້ໄປສະດຸດກັບຫຸ່ນເຊີດຕົວໜຶ່ງ ທີ່ຮາລຸຮິໂກະບອກວ່າຫຸ່ນເຊີດຕົວນີ້ມີຊື່ວ່າປິເອີດ. ແຕ່ ປັນຕຸກຕາພໍ່ມົດ. ສິ່ງທີ່ພີ່ຊາຍຂອງເຂົາຊອບຫຸ່ນເຊີດຕົວນີ້ຫຼາຍ. ຈາກນັ້ນຄລິບດູນົກກໍໄດ້ດູຫຸ່ນເຊີດຕົວອື່ນດ້ວຍຄວາມສົນໃຈ. ແຕ່ໃນຈັງຫວະທີ່ເອກຳລັງຈົດຈ່ອຢູ່ກັບຫຸ່ນເຊີດ, ຮາລຸຮິໂກະກໍໄດ້ນຳຫຸ່ນເຊີດສອງປີເອີນມາທຳໃຫ້ເອຕົກໃຈ. ເອຈຶ່ງເຄາະໃສ່ມືປັດມັນໄປຢ່າງແຮງ ຈົນມັນໄປກະແທກກັບໜັງ ແລະ ຕຸກລົດ ແລະ ເຂົາຈຶ່ງໄດ້ຂໍໂທດເອ ເພາະເຂົາບໍ່ຄິດວ່າເອຈະກົວຂະໜາດນັ້ນ. ຫຼັງຈາກນັ້ນບໍ່ດົນ, ອາໂຣອິໂກະຕ້ອງໄດ້ຍ້າຍໄປສະແດງຢູ່ເມືອງອື່ນ ແລະ ເຖິງວ່າຈະມີໝູ່ເພື່ອນທີ່ໃກ້ຊິດຫຼາຍ, ພວກເຂົາຕ້ອງຍ້າຍອອກໄປໃນມື້ທີ່ຮາໂຣອິໂກະ ແລະ ເທໂນໂນຕ້ອງແຍກກັນ. ນາງໄດ້ສົ່ງລາວອອກໄປ ແລະ ຮ້ອງກັບລາວວ່າມື້ໜຶ່ງ ຖ້າເຂົາເຈົ້າໄດ້ພົບກັນອີກ. ແຕ່ໃນລະຫວ່າງການເດີນທາງ, ອ້າຍໄດ້ພຽງແຕ່ຈົ່ມວ່າຊີວິດນີ້ເບິ່ງຄືວ່າຈືດ ແລະ ມື້ໜຶ່ງລາວຈະຂ້າຕົວເອງ. ເມືອງນີ້ ຫຼື ເມືອງນີ້, ຖ້າເປັນເລື່ອງຂອງໝູ່ເພື່ອນ, ຢ່າເວົ້າກ່ຽວກັບມັນ. ທີ່ອ້າຍຂອງເຈົ້າຈົ່ມກ່ຽວກັບທັງນີ້ກໍຍ້ອນວ່າລາວຢາກຢູ່ບ່ອນໃດບ່ອນໜຶ່ງເພື່ອເປັນຂໍ້ມູນຫຼັກ. ລາວຍັງເວົ້າອີກວ່າ ຖ້າພໍ່ຂອງລາວເຈັບປ່ວຍ, ລາວອາດຈະສາມາດຍຸຕິເລື່ອງທີ່ນ້ອງຊາຍຂອງລາວເວົ້າໄດ້ກໍເປັນເລື່ອງຈິງ. ໃນຊ່ວງເວລານັ້ນ, ພໍ່ໄດ້ສອນໃຫ້ລູກຊາຍຂອງລາວຮູ້ຈັກສິລະປະການຫຸ່ນ ໂດຍກ່າວວ່າ ການຫຸ່ນແມ່ນສະແດງຄວາມຮູ້ສຶກຂອງຕົນເອງໂດຍຜ່ານດອລ ທັງການເຄື່ອນໄຫວ ແລະ ຄວາມຮູ້ສຶກຂອງດອລ, ເຊິ່ງດອລເຫຼົ່ານັ້ນແມ່ນພຽງແຕ່ເຄື່ອງມືທີ່ບໍ່ມີ. ມັນຂຶ້ນກັບຄົນທີ່ເຮັດໃຫ້ຕຸກກະຕາມີຊີວິດ ຫຼື ຕາຍ. ໃນຄືນນັ້ນ, ອ້າຍໄດ້ເວົ້າກັບຮາໂຣໂກະວ່າ ຊາງເຟີແມ່ນຜູ້ທີ່ເປັນນັກເມົາ. ອ້າຍໃຫຍ່ເຫັນວ່າພວກເຮົາເປັນຜູ້ທີ່ກຳລັງເຮັດໂດຍເດັກນ້ອຍຍ້ອນພໍ່ທີ່ມັກສະແດງລະຄອນຕຸກກະຕາ. ເຖິງວ່າລາວບໍ່ມີເງິນ, ແຕ່ລາວກໍຍັງດື້ດຶງ ສືບຕໍ່ເຮັດແບບນັ້ນ ເພາະເປັນແບບນັ້ນທີ່ພໍ່ເຖົ້າຂອງລາວເວົ້າ, ບໍ່ອະນຸຍາດໃຫ້ມັນຢ່າງແທ້ຈິງມາເພື່ອສັນລະເສີນພະອົງ. ແລ້ວໃນເຊົ້າວັນຕໍ່ມາ, ພີ່ຊາຍກໍໄດ້ໜີອອກຈາກບ້ານໄປ ແລະ ອີກ 6 ເດືອນຫຼັງ, ພໍ່ກໍໄດ້ຈາກໄປ, ຖິ້ມໃຫ້ຮາລຸຮິໂກະຕ້ອງຫາເງິນເລີຍດູນ້ອງສາລີຢູ່ເພີງລຳພັງ. ໂດຍໃນບໍ່ວັນນັ້ນເອງ, ທັງຄູ່ກໍໄດ້ເຂົ້າມາຊອບປິງໃນເມືອງ. ນ້ອງສາລີໄດ້ບອກກັບເຂົາວ່າ ຖ້າເອຮຽນຈົບແລ້ວ, ເອຈະມາຊ່ວຍເຂົາທຳງານເອງ. ເພາະຫຼັງຈາກເຫດການທັງໝົດນັ້ນ, ຮາລຸຮິໂກະກໍໄດ້ຜັນຕົວໄປທຳງານເປັນພະນັກງານໂຮງງານເພື່ອເລີຍດູນ້ອງສາລີ. ໃນຂະນະທີ່ພີ່ ແລະ ນ້ອງກຳລັງເດີນຄຸຍກັນໄປເລື້ອຍໆ, ສັກພັກກໍມີຜູ້ຍິງຄົນໜຶ່ງເຂົ້າມາທັກຮາລຸຮິໂກະ ໂດຍເອບອກວ່າ ຖ້າເອທັກຄົນຜິດກໍຕ້ອງຂໍໂທດດ້ວຍ, ເພາະວ່າຖ້າເອຈຳບໍ່ຜິດ ຈຶ່ງຮູ້ຈັກກັບຮາລຸຮິໂກະມາກ່ອນ. ສິ່ງທີ່ເອນັ້ນມີຊື່ວ່າ ພິນູໂນ ທີ່ເຄຍຮຽນຢູ່ຊັ້ນ ປ.5 ກັບເຂົາ. ແລ້ວພໍໄດ້ຍິນດັ່ງນັ້ນ, ຮາລຸຮິໂກະກໍຈຳເອໄດ້ທັນທີ. ເຂົາດີໃຈຫຼາຍທີ່ໄດ້ຈົບເອອີກຄັ້ງ. ສິ່ງທີ່ຄິໂນໂນທຳງານຢູ່ນັ້ນ ແລະ ກໍເປັນດັ່ງຄຳທີ່ເອວ່າໄວ້ວ່າ ເຂົາເລືອກເອຈະຕ້ອງເອ. ທັງຄູ່ກໍໄດ້ເລີ່ມສານຄວາມສຳພັນກັນ, ຈົນໃນວັນໜຶ່ງຈະໄດ້ມາຫາເຂົາທີ່ບ້ານ, ຈະໄດ້ໄປເຈີຢຳທີ່ຢູ່ໃນຕູ້ໜ້າບ້ານຂອງເຂົາ. ສິ່ງທີ່ຮາລຸຮິໂກະເຫັນຊື່ຄົນທີ່ສົ່ງມາກໍເຮັດໃຫ້ຮູ້ສຶກຕົກໃຈ, ເພາະຄົນທີ່ສົ່ງຢຳສະບັດນັ້ນມາກໍແມ່ນພີ່ຊາຍຂອງເຂົາທີ່ໜີອອກຈາກບ້ານນັ້ນເອງ. ຫຼັງຈາກນັ້ນ, ເຂົາ ແລະ ນ້ອງສາລີຈົນໄດ້ເດີນໄປຕາມທີ່ຢູ່ທີ່ພີ່ຊາຍລະບຸເອົາໄວ້, ໂດຍທັງຄູ່ກໍຮູ້ສຶກແປກໃຈຢູ່ເມື່ອກັນ, ເພາະບໍ່ຄິດວ່າຈະບັງເອີນໄດ້ມາເຈີກັບພີ່ຊາຍທີ່ຢູ່ໃນເມືອງດຽວກັນແບບນີ້. ແລ້ວພໍທັງຄູ່ມາເຖິງ, ພວກເຂົາກໍຕ້ອງຕົກໃຈກັບຄວາມໃຫຍ່ໂຕຂອງບ້ານ. ອີກທັງພໍເປີດປະຕູເຂົ້າໄປດ້ານໃນ, ພວກເຂົາກໍໄດ້ເຈີກັບຕຸກຕາຫຸ່ນເຊີດສອງປີເອີທີ່ມາຢືນຕ້ອນຮັບຢູ່. ເຂົາຈຶ່ງຄິດວ່າພີ່ຊາຍຈະຕ້ອງເຊືອດມັນຢູ່ແນ່ໆ. ເຂົາຈຶ່ງໄດ້ຕະໂກນເລີຍ. ແຕ່ຖ້າວ່າສັກພັກພີ່ຊາຍ ແລະ ພັນລະຍາກັບລູກຊາຍກໍໄດ້ອອກມາເຈີໃນສະພາບທີ່ທັງໝົດກຳລັງຖືກເຊືອດຢູ່. ມັນຈຶ່ງເຮັດໃຫ້ຮາລຸຮິໂກະ ແລະ ນ້ອງສາລີຮູ້ສຶກແປກໃຈບໍ່ນ້ອຍ. ຫຼື ບົນຕູ້ອາຫານມື້ນັ້ນ, ພີ່ຊາຍຈະໄດ້ເລາະເລື່ອງລາວຫຼັງຈາກທີ່ໜີອອກຈາກບ້ານມາໃຫ້ຟັງວ່າເຂົານັ້ນໜີອອກມາພໍກັບເງິນຕິດຕົວນິດໜໍ່ກັບຕຸກຕາສອງປີເອີ. ເຂົານັ້ນພະຍາຍາມທີ່ຈະຫາເລີຍດູຕົວເອງ, ໂດຍມີສອງປີເອີທີ່ນຳຄວາມໂຊກດີມາໃຫ້ເຂົາຢູ່ຕະຫຼອດເວລາ. ກໍເປັນແບບນີ້, ເຂົາຈຶ່ງເລີ່ມທຸລະກິດເລັກໆທີ່ເປັນຂອງຕົວເອງຂຶ້ນມາ. ແລະ ເມື່ອວັນທີສາມ ພີ່ນ້ອງໄດ້ກັບມາເຈີກັນອີກຄັ້ງ, ກໍຂໍໃຫ້ທຸກຄົນກິນກັນເປັນຕົວ. ເປີດເພງບັນເລງແລ້ວມ່ານກໍໄດ້ເປີດອອກເພື່ອໃຫ້ເຫັນຕຸກຕານັກເຕັ້ນມາເລຍຂະໜາດເທົ່າຄົນຈິງສາມຕົວອອກມາສ້າງຄວາມບັນເທີງໃຫ້ກັບພວກເຂົາ. ອີກທັງລູກຊາຍທີ່ກຳລັງຫຼັບຢູ່ກໍຍັງຖືກເຊືອດໃຫ້ມາເຕັ້ນດ້ວຍ. ຫຼັງຈາກນັ້ນ ອາລຸຮິໂກະ ແລະ ນ້ອງສາລີກໍໄດ້ມາຢ້ຽມບ້ານພີ່ຊາຍບໍ່ຂຶ້ນ, ຈົນລູກຊາຍຂອງພີ່ ແລະ ນ້ອງສາລີເລີ່ມສະໜິດກັນ. ອີກທັງພີ່ຊາຍຍັງບອກວ່າສາວໆນັກບັນເລດກໍເບິ່ງສົນໃຈເຂົາເປັນພິເສ ດ ແລະ ໃນວັນນັ້ນ ນ້ອງສາລີກໍຢາກຈະລອງເຕັ້ນບັນເລດດູບໍບໍ ຈຶ່ງໄດ້ໄປຂໍໃຫ້ພີ່ຊາຍຊ່ວຍເສື້ອເອໃຫ້ເປັນແບບພວກເຂົາດ້ວຍ, ແຕ່ຖ້າວ່າອາລຸບັນນັ້ນບໍ່ເຫັນດ້ວຍ ເພາະເຂົາມອງວ່າສິ່ງຕ່າງໆທີ່ພີ່ຊາຍທຳຢູ່ນັ້ນມັນດູແປກໆຢ່າງບອກບໍ່ຖືກ, ແຕ່ຖ້າບໍ່ແບບນັ້ນ ເຂົາກໍບໍ່ສາມາດນ້ອງສາລີໄວ້. ບັນທີບັນ CBC ຈະໄດ້ພາເອໄປຕິດຕັ້ງສາຍສ່ອງ, ໂດຍໃນລະຫວ່າງນັ້ນ ທາລຸຮິກໍໄດ້ຖາມກັບພີ່ຊາຍວ່າ ພີ່ທັງແຂວນຕົວເອງຈາກເພດານຈິງໆບໍ? ພີ່ຊາຍຈຶ່ງໄດ້ບອກວ່າ ຄອບຄົວເຂົາແຂວນຕົວເອງໄວ້ດ້ວຍສາຍປ່ຽນໂສງ, ສິ່ງທີ່ກຳລັງຊ່ວຍພວກເຂົາຢູ່ນັ້ນກໍເປັນຄົນທີ່ພີ່ຊາຍນັ້ນຈ້າງມາເອົາເອງ, ໂດຍເປັນຄົນຂອງເຂົາຄົນດຽວກໍຕ້ອງອາໄສຄົນເສີດຕັ້ງສີ່ຫ້າຄົນ. ອີກທັງບ້ານຫຼັງນີ້ກໍໄດ້ສ້າງຂຶ້ນມາເພື່ອການນີ້ແຫຼະ. ເພາະໄດ້ຟັງແບບນັ້ນ ທາລຸຮິໂກະກໍຍິ່ງສົງໄສວ່າພີ່ຊາຍຂອງເຂົານັ້ນທຳແບບນີ້ໄປເພື່ອຫຍັງ ໃນເມື່ອຕົວຂອງເຂົາເອງກໍຂະຍົກເອງໄດ້, ທຳໄມມັນຈະຕ້ອງສ້າງພາລະຄະລະຂຶ້ນມາອີກ? ແຕ່ພີ່ຊາຍກໍໄດ້ບອກວ່າເຂົາເອງກໍບໍ່ມີພາລະຄະລະອັນໃດ ນອກຈາກຂະຍົກນິ້ວ ແລະ ສ່ວນອື່ນໆກໍບໍ່ຕ້ອງຂະຍົກເລີຍ ແລະ ນອກຈາກນັ້ນກໍຈະຂະຍົກຫຍັງໃດກໍເປັນຄົນເຊືອດ ກຳລັງເຊືອດຫຸ່ນຢູ່ນັ້ນແຫຼະ. ເພິ່ງແຕ່ໃນຄັ້ງນີ້ມັນຕ່າງອອກໄປ ເພາະຫຸ່ນຕ່າງຫາກທີ່ກຳລັງຖືກເຊືອດຢູ່. ແລ້ວໃນທ້າຍສຸດ ນ້ອງສາລີກໍໄດ້ຕິດຕັ້ງສາຍເຊືອດເສຕົດເປັນທີ່ເລີຍບໍ່ດີ, ແຕ່ພີ່ຊາຍນັ້ນກໍຍັງມອງວ່າເອນັ້ນຍັງທຳຕົວເກັ່ງໆໄປໜ້ອຍ, ຈຶ່ງໄດ້ບອກໃຫ້ເອນັ້ນລອງຜ່ອນຄາຍ ແລະ ສາຍເຊືອດກໍໄດ້ເລີ່ມເຊືອດເອເອີຍເຕັ້ນບັນເລດດ້ວຍທ່າທາງທີ່ສວຍງາມ. ສິ່ງນັ້ນທຳໃຫ້ນ້ອງສາລີຮູ້ສຶກສະໜຸກ, ເລີ່ມຊື່ນຊອບການທີ່ເອຖືກເຊືອດແບບນີ້. ແຕ່ໃນຝັ່ງຮາລຸຮິໂກະທີ່ໄດ້ເຫັນນ້ອງສາລີກຳລັງຖືກເຊືອດ, ເຂົາຈຶ່ງບອກໃຫ້ນ້ອງສາລີຖອດສາຍເຊືອດອອກໃນທັນທີ, ໂດຍບອກວ່າເຂົາບໍ່ຢາກທຳຕົວເມື່ອພີ. ແຕ່ໃນຝັ່ງຂອງນ້ອງສາລີກັບບໍ່ຍອມຖອດສາຍເຊືອດອອກ, ອີກທັງກໍຍັງບອກໃຫ້ຮາລຸຮິໂກະກັບບ້ານໄປກ່ອນ, ເພາະເອນັ້ນກຳລັງເພີນໆຢູ່ກັບການເຕັ້ນບັນເລດ. ບໍ່ດັ່ງນັ້ນ, ພີ່ຊາຍໄດ້ຍິນດັ່ງນັ້ນກໍໄລ່ປາກຊວນເຂົາ ແລະ ນ້ອງສາລີເພັກທີ່ບ້ານ, ແຕ່ຮາລຸຮິໂກະເອງກໍບໍ່ຢາກຈະເພັກໃນສະຖານທີ່ແປກໆແບບນັ້ນ, ກໍໄລ່ບ້ານມາຄົນດຽວ. ປະຈວບກັບຊ່ວງນີ້ເຂົາບໍ່ຄ່ອຍດີໄປຫາຄິໂນໂນເລີຍ, ເອກໍໄລ່ມາຫາເຂົາທີ່ບ້ານ, ໄດ້ສັງເກດເຫັນວ່ານ້ອງສາລີຂອງເຂົາບໍ່ຢູ່, ແຕ່ຮາລຸໂກະທີ່ບໍ່ຢາກຈະແນະນຳພີ່ຊາຍໃຫ້ເອຮູ້ຈັກ, ເຂົາຈຶ່ງບໍ່ໄດ້ບອກອະໄລກ່ຽວກັບບ້ານຂອງພີ່ຊາຍໃຫ້ເອຟັງເລີຍ. ແລະ ພໍນານວັນເຂົ້າ, ນ້ອງສາລີຂອງເຂົາກໍເລີ່ມປັບຕົວ ແລະ ກຸ້ມເກືອໄປກັບຄອບຄົວຂອງພີ່ຊາຍ ແລະ ບໍ່ຍອມກັບບ້ານ, ຈົນຢູ່ມາວັນໜຶ່ງ ຄະທາຍາດທີ່ຮາລຸໂກະກໍມາແຝດູນ້ອງທີ່ບ້ານພີ່ຊາຍຕາມປົກກະຕິ. ຢູ່ດີໆ ພວກຕຸກຕາບັນເລດກໍໄດ້ມາແນະນຳໃຫ້ເຂົານັ້ນລອງຕິດສາຍເຊືອດດູ, ແຕ່ຮາລຸຮິໂກະກໍບອກວ່າເຂົາຈະບໍ່ຢາກເປັນເໝືອນພວກພີ່ຊາຍຫຼອກ, ເພາະເຂົາກໍບໍ່ຢາກຈະເປັນພວກດຽວກັບເອດ້ວຍ, ເພາະມັກກັບໃຊ້ນິ້ວຈິ້ມໄປຍັງຈົມູກຂອງຕຸກຕານັກວັນເລຍ. ສິ່ງນັ້ນໃນຈັງຫວະດຽວກັນ, ຊິໂນໂຣດທີ່ສະກົດລອຍຕາມຮາລຸຮິໂກະມາກັບມອງເຫັນວ່າເຂົາກຳລັງເລ່ລະລອຍຢູ່ກັບຜູ້ຍິງຄົນອື່ນ. ເອຈຶ່ງໃຈຜິດ ແລະ ຄິດໄປວ່າເຂົາກຳລັງນອກໃຈເອ. ເອຈຶ່ງຮູ້ສຶກໂມໂຫ ແລະ ໄດ້ວິ່ງເຂົ້າມາໜ້າບ້ານ. ສິ່ງທີ່ພໍປະຕູໜ້າບ້ານເປີດອອກ, ເອຈຶ່ງໄດ້ຈອດດອງພີແອລທີ່ພໍເອນຶກດູດີ. ສິ່ງທີ່ພໍເດີນດູດີໆ, ເອກໍຈຳມັນໄດ້ວ່າເອນັ້ນເຄີຍໃຊ້ມືປັດມັນກະເດັນໃນຕອນເດັກ. ສິ່ງທີ່ສະຈິນປີເອອອກມາກັບເອຈຶ່ງໄດ້ຈອກກັບເອຢູ່ດີໆ. ສິ່ງທີ່ຕຸກຕາສ່ອງປີເອອອກມາກໍມີອາການແປກໆໄປ. ພວກມັນເລີ່ມຄຸ້ມຄັ້ງ, ໄດ້ເລີ່ມເຂລຳຄົນ, ອີກທັງພີ່ຊາຍ ແລະ ຄົນອື່ນໆ, ລວມທັງນ້ອງສາລີໃນຕອນນີ້ກໍຖືກເຊີດໄປຢ່າງໄຮ້ທິດທາງ. ດູເຫັນວ່ານີ້ເປັນຝີມືຂອງສອງປີແອລກຳລັງໂກດທີ່ໄດ້ເຈີກັບທີນູໂນ, ຍິງສາວທີ່ເຄີຍປັດມາຖິ້ມຢ່າງແຮງ. ອາລຸນີຝົນທີ່ເຂົ້າມາເຈີກັບທຸກຄົນທີ່ກຳລັງລ່ອນລອຍຫຼາຍທິດທາງ. ເຂົາຈຶ່ງໄດ້ບອກໃຫ້ພີ່ຊາຍສັ່ງຄົນເຊີດນັ້ນໃຫ້ຢຸດເຊີດ, ແຕ່ພີ່ຊາຍຂອງເຂົາກໍຍັງຂະຍົກຕົວເອງບໍ່ໄດ້ເໝືອນກັນ, ໂດຍພີ່ຊາຍບອກວ່າທີ່ເປັນແບບນີ້ກໍສອງປີແອລກຳລັງໂກດ, ຈິດໃຈຂອງມັນກຳລັງໂກດຢູ່ເປັນແນ່. ພໍເຫັນທ່າຈະບໍ່ດີ, ອາລຸຮິໂກະຈຶ່ງພະຍາຍາມທີ່ຈະຂຶ້ນໄປຢຸດຄົນທີ່ກຳລັງເຊີດຢູ່, ແຕ່ກໍຖືກຂັດຂວາງໄວ້ສະກໍ ຈຶ່ງໄດ້ຈົກກັບສອງປີເອອອກ, ຈຶ່ງໄດ້ລີບວິ່ງຕາມມັນໄປ. ມັນຈະຢຸດເລື່ອງທີ່ເກີດຂຶ້ນ, ແຕ່ວ່າມັນກັບພາເຂົາວິ່ງມາເຈີພໍ້ກັບທີນູທີ່ລ້າງອາບໄປດ້ວຍເລືອດກຳລັງຖືກເຊີດໄປມາຢູ່. ທັນໃດນັ້ນເອງ, ສອງປີແອກໍໄດ້ພະຍາຍາມກະໂດດພຸ່ງເຂົ້າມາຈະໃຊ້ມີດທຳລາຍເຂົາກໍຈະໄດ້ຈັດມັນແຍ່ງໄປກະແທກກັບໜັງຈົນລ່າງຂອງມັນແດກອອກເປັນສຽງໆ ແລະ ທຸກຢ່າງກໍໝືນຈະສົງບົງລົງ. ລ່າງອັນໄຮ້ວິນຍານຂອງຄິໂນໂນກໍໄດ້ຢຸດຂະຫຍາເມື່ອກັບຕຸກຕານັກວັນເລຕົວອື່ນເອີກ. ທັງພະນັກງານຂອງພີທີ່ຖືກຈ້າງມາກໍສະຫຼົບໄປທຸກລາຍ. ຮາລຸຮິໂກະຊິນດິບເຂົ້າມາຊ່ວຍນ້ອງສາລີຂອງເຂົາເອົາໄວ້ ແລະ ໄດ້ສັງເກດເຫັນວ່າທີ່ຄອບຄົວນັ້ນຕອນນີ້ໄດ້ກາຍໄປເປັນຕຸກຕາຫຸ່ນເຊີດໄປໝົດແລ້ວ. ນີ້ອາດຈະເປັນເພາະຖືກເຊີດມານານ ກໍໄດ້ກາຍໄປເປັນຕຸກຕາໄປຈິງໆ ຫຼືວ່າພວກເຂົານັ້ນເປັນຕຸກຕາມາຕັ້ງແຕ່ແລກແລ້ວກັນແນ່. ເຂົາເອງກໍບໍ່ມີທາງທີ່ຈະເຂົ້າໃຈເໝືອນກັນ.